ຖ່າຍເປັນພາບບັນຍາກາດ. ນີ້ຄືເພິ່ນກຳລັງຍ່າງໜູເນາະພີ່ນ້ອງເນາະ. ຍ່າງໜູເພື່ອຊິລາບໜູເອງ ທຸກຄົນ ຍ່າງໜູເພື່ອຊິລາບໜູ. ຖືວ່າມື້ນີ້ພາບບັນຍາກາດຄລາສສິກ ຄລາສສິກ ແລ້ວກໍ ແມ່ນໆໆໆ ມາໃນເວລາທີ່ພໍດີເນາະ. ແມ່ນ. ເລີ່ມເຢັນໆ ເລີ່ມເຢັນແລ້ວພີ່ນ້ອງ. ໂອ້ ອາກາດເລີ່ມເຢັນແລ້ວ ອາກາດເລີ່ມດີແລ້ວທຸກຄົນເອີຍເນາະ. ມື້ນີ້ຈະໜາວ ໜາວແລ້ວກໍຕຽມມາບໍ່ມື້ນີ້? ເອົາຜ້າຫົ່ມມາສອງຜືນພຸ້ນມື້ນີ້ ຄົນລະຜືນເລີຍ. ມື້ນັ້ນຄືບໍ່ຕົ້ນນອນບໍ່ຫຼັບ ມື້ນັ້ນນອນບໍ່ຫຼັບເລີຍ ແຕ່ວ່າບັນຍາກາດໜາວໆ ທຸກຄົນ ກາງຄືນ. ນີ້ແຫຼະຄືອາກາດບໍລິສຸດ ກາງເວັນອາດຊິຮ້ອນເນາະທຸກຄົນ ແຕ່ວ່າມີຝຸ່ນຢູ່ ຝຸ່ນ PM 2.5 ແລ້ວກໍຝຸ່ນເຜົາປົງເຜົາປ່າແຫຼະ ແລ້ວກໍຝຸ່ນດິນແດງພ້ອມ. ແຕ່ວ່າຍາມກາງຄືນນີ້ຊິອາກາດໜາວ ໜາວ ບໍ່ຄືກາງວັນເນາະ ກາງວັນນີ້ອາກາດຮ້ອນ ຮ້ອນ. ຖືວ່າ ສະຫວັດດີຄັບ ບ່າວຕົ້ນ. ຖືວ່າມື້ນີ້ເນາະ ບ່າວຍອດກະຈະມາ ສະຫວັດດີຄັບຜົມ. ຈະມາຖ່າຍເນາະ ວິທີທຳອາຫານຂອງໜຸ່ມລາວທີ່ທຳພາລະກິດເນາະ ທີ່ແບບວ່າໄດ້ໄປມອບຂອງ ທີ່ແບບວ່າເປັນຊຸດກິລາ ແລ້ວກະນັ້ນພີ່ນ້ອງ. ຖືວ່າມື້ນີ້ກະຈະມາຜ່ອນຄາຍເນາະ ດຽວບ່າວຍອດກະຈະຖ່າຍເປັນພາບບັນຍາກາດ. ນີ້ຄືເພິ່ນກຳລັງຍ່າງໜູເນາະພີ່ນ້ອງເນາະ. ຍ່າງໜູເພື່ອຊິລາບໜູເອງ ທຸກຄົນ ຍ່າງໜູເພື່ອຊິລາບໜູ. ຖືວ່າມື້ນີ້ພາບບັນຍາກາດຄລາສສິກ ຄລາສສິກ ແລ້ວກະ ແມ່ນໆໆໆ ມາໃນເວລາທີ່ພໍດີເນາະ. ແມ່ນ. ເລີ່ມເຢັນໆ ເລີ່ມເຢັນແລ້ວພີ່ນ້ອງ. ໂອ້ ອາກາດເລີ່ມເຢັນແລ້ວ ອາກາດເລີ່ມດີແລ້ວທຸກຄົນເອີຍເນາະ. ມື້ນີ້ຈະໜາວ ໜາວແລ້ວກໍຕຽມມາບໍ່ມື້ນີ້? ເອົາຜ້າຫົ່ມມາສອງຜືນພຸ້ນມື້ນີ້ ຄົນລະຜືນເລີຍ. ມື້ນັ້ນຄືບໍ່ຕົ້ນນອນບໍ່ຫຼັບ ມື້ນັ້ນນອນບໍ່ຫຼັບເລີຍ ແຕ່ວ່າບັນຍາກາດໜາວໆ ທຸກຄົນ ກາງຄືນ. ນີ້ແຫຼະຄືອາກາດບໍລິສຸດ ກາງເວັນອາດຊິຮ້ອນເນາະທຸກຄົນ ແຕ່ວ່າມີຝຸ່ນຢູ່ ຝຸ່ນ PM 2.5 ແລ້ວກໍຝຸ່ນເຜົາປົງເຜົາປ່າແຫຼະ ແລ້ວກໍຝຸ່ນດິນແດງພ້ອມ. ແຕ່ວ່າຍາມກາງຄືນນີ້ຊິອາກາດໜາວ ໜາວ ບໍ່ຄືກາງວັນເນາະ ກາງວັນນີ້ອາກາດຮ້ອນ ຮ້ອນ. ຖືວ່າມື້ນີ້ເປັນວັນສຸດທ້າຍທີ່ເຮົາ ວັນສຸດທ້າຍທີ່ແບບວ່າທຣິບຂອງບ່າວຕົ້ນນະທຸກຄົນ ທຣິບຂອງບ່າວຕົ້ນ. ບ່າວຕົ້ນກໍຖືວ່າຊິແບບວ່າດື່ມດ່ຳບັນຍາກາດໃຫ້ສຸດໆເລີຍມື້ນີ້. ມື້ອື່ນກໍບ່າວຕົ້ນກັບໄປສູ່ງານຕໍ່ທຸກຄົນເນາະ ກັບໄປສູ່ງານ ກັບໄປຫາພີ່ນ້ອງໄທ ກັບໄປຫາແຟນບ່າວຕົ້ນຢູ່ກຸງເທບມະຫານະຄອນມື້ນີ້ ມື້ອື່ນເນາະ. ຖືວ່າພรุ่ງນີ້ເນາະ ບ່າວຍອດກໍຈະໄດ້ກັບໄປກັບທາງບ່າວຕົ້ນເລີຍ. ຖືວ່າເພິ່ນກໍຈະພາບ່າວຍອດໄປ ແຕ່ກໍບໍ່ຮູ້ລະ ບ່າວຍອດກໍບໍ່ເຄີຍໄປເນາະ ເພາະວ່າເມືອງໄທ ຖາມວ່າບ່າວຍອດເຄີຍໄປ ເຄີຍໄປແຕ່ຢູ່ແຕ່ໃນຕ່າງຈັງຫວັດ ຢູ່ແຕ່ໃນບ່ອນທີ່ມີພູເຂົາ ມີປ່າ ມີດົງພີ່ນ້ອງ. ແຕ່ ພรุ่ງນີ້ເນາະ ຈະໄດ້ກັບວັນມະຮືນພີ່ນ້ອງ ກໍຈະເຖິງເນາະ ຈະໄດ້ເຫັນໄຟແສງສີສຽງພີ່ນ້ອງ. ບ່າວຍອດໜ້າຈະຕົກໃຈ ບ່າວຍອດຈະໄປເບິ່ງອັນ ບ່າວຍອດຈະໄປເບິ່ງຕາເທວະດາໃຫ້ເຫັນພີ່ນ້ອງ ວ່າເປັນຈັ່ງໃດ ຢູ່ແບບວ່າມັນເປັນໄປໄດ້ ຕາເທວະດາມີຫຼາຍບໍ່ເນາະ. ແລ້ວກໍຈະໄປເບິ່ງໄອ້ເຂົາຮ້ອງຫຍັງເນາະ ໄອ້ທີ່ແບບວ່າເຮົາເຂົ້າໄປແລ້ວປຶດໆໆ ຫັ້ນນະ ບັນໄດເລື່ອນບໍ່ ຫຼືລິບວະ? ບັນໄດເລື່ອນ ລິບ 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 ໄອ້ທີ່ເຮົາກົດນະ ລິບ ລິບ. ວ່າຈະຢາກໄປສຳຜັດ ຍັງບໍ່ເຄີຍຂຶ້ນເນາະ. ຍັງບໍ່ເຄີຍຂຶ້ນພີ່ນ້ອງ. ແຕ່ໄປກຸງເທບຍັງບໍ່ເຄີຍຂຶ້ນ. ຍັງບໍ່ເຄີຍຂຶ້ນ. ຢູ່ແຕ່ດົງແຕ່ປ່າ ຢູ່ແຕ່ພູແຕ່ເຂົາ. ເຄີຍຂຶ້ນແຕ່ບັນໄດເລື່ອນ. ໂອ້ ຍັງບໍ່ເຄີຍຂຶ້ນລິບ. ລິບບໍ່ກ້າຂຶ້ນ ກົດບໍ່ເປັນ. ແຕ່ບ່າວຕົ້ນຍັງກົດບໍ່ເປັນໃດ໋ ບ່າວຕົ້ນກໍພະຍາຍາມເບິ່ງຢູ່ ບໍ່ກ້າ ບໍ່ກ້າກົດ. ບ່າວຕົ້ນໄປຢູ່ປະເທດໄທກໍເກືອບໆ 20 ປີແລ້ວ ບ່າວຕົ້ນຍັງບໍ່ເຄີຍກົດເອງຈັກເທື່ອໃດ໋. ຂຶ້ນ ອໍ ຂຶ້ນໄປຄືເຮົາຂຶ້ນໄປ ບາງທີຂຶ້ນໄປມີ 10 ຄົນ ຫ້າຄົນ ແບບນີ້ກໍສົມມຸດວ່າຂຶ້ນໄປ ຄືເຂົາເຈົ້າກໍຊິບອກເຂົາເຈົ້າເລີຍ. ເຈົ້າຢາກກົດ ເຈົ້າໄປຊັ້ນໃດກໍກົດຊັ້ນນັ້ນ ເຈົ້າເຂົ້າໄປແລ້ວກໍ ສົມມຸດວ່າກົດໃຫ້ເປີດເນາະ ສົມມຸດວ່າເປີດຢູ່ແລ້ວ ຄົນອື່ນເຂົ້າໄປແລ້ວ ສີ່ຫ້າຄົນ ເຮົາເຂົ້າໄປ ສົມມຸດເຈົ້າຢາກລົງຊັ້ນໃດ ເຈົ້າຢາກຂຶ້ນຊັ້ນໃດ ຊັ້ນຫົກ ເຈົ້າກົດເລກຫົກ. ແຕ່ບ່າວຕົ້ນບໍ່ເຄີຍກົດ ມີແຕ່ໄປນຳເພິ່ນ. ອັນກົດອອກນະເປັນຢູ່ ກົດວ່າຊັ້ນນັ້ນຊັ້ນນີ້ນະ ແຕ່ວ່າບໍ່ກ້າກົດເຂົ້າໄປຫັ້ນນະ ເຂົ້າໃຈບໍ່? ອໍ ບໍ່ກ້າກົດເຂົ້າ ແບບຢ້ານມັນໜີບເນາະ. ຢ້ານໃດ໋ ຢ້ານໃດ໋ ຢ້ານ ຢ້ານ. ອັນນີ້ບໍ່ແມ່ນຄອນເທັນນະພີ່ນ້ອງ ບ່າວຍອດກະ ຖາມວ່າບ່າວຍອດໄປ ບ່າວຍອດຈະໄປສຳຜັດສັກເທື່ອໜຶ່ງເນາະ. ໂອ້ຍ ພຸ້ນລະ ຂຶ້ນລິບກໍບໍ່ເຄີຍ ຄືວ່າຕະຫຼົກ ຄືວ່າຂີ້ຕົວະ ມັນບໍ່ແມ່ນພີ່ນ້ອງ ມັນບໍ່ແມ່ນ. ຢ້ານ ບ່າວຕົ້ນເອງກໍຍັງຢ້ານເນາະ ຢ້ານໃດ໋. ແຕ່ຖ້າວ່າບັນໄດເລື່ອນນີ້ ບ່າວຍອດເວົ້າຄວາມຈິງ ຄືບ່າວຍອດໄດ້ເຄີຍຂຶ້ນແລ້ວ ບ່າວຍອດເຄີຍນັ້ນແຫຼະ ແຕ່ລິບນີ້ບ່າວຍອດຈະໄປລອງເບິ່ງ ບ່າວຍອດຈະໄປລອງເບິ່ງ ແລ້ວກໍຈະໄປເບິ່ງຖະໜົນທີ່ເຂົາວ່າເປັນເສັ້ນເຂົ້າປຸ້ນຫັ້ນນະ. ແນ່ນອນເນາະ ຖະໜົນປະເທດໄທເສັ້ນເຂົ້າປຸ້ນແນ່ນອນເນາະ. ຫຼາຍຄົນວ່າ ເອີ ຄືບໍ່ໄປຖ່າຍນະ ບ່າວຍອດຈະຢາກໄປເນາະ ຖ້າມີໂອກາດນະ ຖ້າມີໂອກາດ ເພາະວ່າເຮົາໄປກໍໄປເຮັດງານເນາະ ບໍ່ໄດ້ໄປແມ່ນ ບໍ່ໄດ້ໄປສ້າງຄອນເທັນ ໄປເຮັດງານ. ແຕ່ຖ້າວ່າມີໂອກາດກໍຈະໄປເນາະ ໄປ ແຕ່ມັນຄົງຈະ ອາດຈະໃຊ້ເວລານະ ກ່ອນຈະໄດ້ໄປ ເພາະວ່າຄືເຮົາກໍ ມັນກໍຕ້ອງໃຊ້ເງິນໃນການເດີນທາງອະ. ແມ່ນໆໆໆ ທຸກໆຢ່າງເນາະ ຖ້າຫາກວ່າມີໂອກາດກໍໜ້າຈະໄດ້ເຫັນໃນຮູບແບບທີ່ແບບວ່າຄົນປ່າຄົນດົງພີ່ນ້ອງ ຈະໄປຢູ່ໃນຈຸດໆນັ້ນເນາະ. ແລະມື້ນີ້ຄືມີເມນູພິເສດບໍ່ ບ່າວຕົ້ນ ເມນູຫຍັງມື້ນີ້? ລາບໜູ ບ່າວຕົ້ນຊິລາບໜູໃຫ້ກິນໃນຕິບເຂົ້າທຸກຄົນ. ອັນນີ້ຄື ກະຕິບເຂົ້າ ຖ້າຫາກວ່າຄືມາບ້ານບ່າວຍອດນະພີ່ນ້ອງ ສິ່ງໜຶ່ງທີ່ຈະໄດ້ກັບໄປເນາະ ຫຼືວ່າຈະໄດ້ແບບວ່າເປັນຂອງແຖມເນາະ ຫຼືວ່າ ເພາະວ່າບ້ານບ່າວຕົ້ນບໍ່ແພງພີ່ນ້ອງ ຕິບເຂົ້າບໍ່ແພງ ຖາມວ່າຊື້ໄດ້ ຊື້ໄດ້ ຕິບໂຕນີ້ກະຢູ່ທີ່ ເພາະວ່າໂຕນີ້ຈະລາຄາແພງແດ່ ບ່າວຕົ້ນເດ້. ຈັກບາດນີ້? ເພາະວ່າຈະອັນນີ້ເດ້. ຈັກບາດນີ້? ມັນຈະເປັນເປືອກ ມັນຈະໄດ້ທົນ. ຈັກບາດນີ້ປະມານ? ອັນໂຕນີ້ກໍໜ້າຈະປະມານ 30 35 ຫຼື 40 ປະມານ. 35 ຄື 30,000 ກີບ 35,000 ກີບ. ປະມານນັ້ນ ປະມານ 35,000 ກີບ ກໍຊິຕົກຢູ່ປະມານ 40 ບາດ ພີ່ນ້ອງ. ປະມານນັ້ນ. 40 ບາດນີ້ນະ ສ້າງດ້ວຍໄມ້ ໄມ້ແບບໄມ້ພື້ນບ້ານເລີຍ ໄມ້ເນື້ອແຂງເລີຍ. ໄມ້ອັນນີ້ຈະເປັນ ອັນນີ້ບໍ່ແມ່ນໄມ້ຄືທີ່ບ່າວຕົ້ນຊື້ເດ້. ອັນນີ້ຈະເປັນໄມ້ແທ້ເຂົາຮ້ອງນະ. ໄມ້ແທ້ແບບໃດ? ເອົາໄມ້ ໄມ້ແທ້ຈະເປັນເໝືອນໄມ້ໄຜ່ ແຕ່ວ່າຕົວນີ້ຈະເອົາເປືອກມັນທຳ ແລ້ວກໍ ເອົາຕິວມັນຕຳ. ເປືອກມັນ ຕິວມັນ. ອັນນີ້ຈະເປັນໄມ້ທີ່ແບບຫາຍາກ ແລ້ວກໍເປັນລະດູການເຖິງຈະໄດ້ເດ້. ປົກກະຕິຄື ໂອ້ ໄມ້ບົງບໍ່ຈັກ ໄມ້ບົງ ຫຼື ໄມ້ໄລ່? ບໍ່ ໄມ້ແທ້ ມັນຈະມີໄມ້ໄລ່ ໄມ້ຊອດ ໄມ້ຫຍັງກໍຫຼາຍຢ່າງ ແຕ່ວ່າຕົວນີ້ຈະຫາຍາກ ແລະເປັນລະດູເຖິງຈະໄດ້ເດ້ ທຸກຄົນ. ນີ້ຄືແບບວ່າຄວາມລຳບາກຂອງຊາວບ້ານຫາເງິນ ເພື່ອຊິໄດ້ 40 ບາດນີ້ນະ ລາຄານີ້ 40 ບາດເນາະ ເວົ້າງ່າຍຊະ ບໍ່ແມ່ນລະ 60 ບາດທຸກຄົນ ເພື່ອຊິໄດ້ລາຄາ 60 ບາດນີ້. ເອົ້າ ຖ້າວ່າອອກໄປຕາມຮ້ານຄ້າ ບ່ອນເຮົາໄປຊື້ ຊິຈັກບາດ? ເອົ້າ ຝາກພີ່ນ້ອງໄທຄອມເມັນແດ່ວ່າ ພີ່ນ້ອງໄທເຄີຍຊື້ງົບປະມານໃຫຍ່ປະມານນີ້ ລາຄາຈັກບາດ? ບ່າວຕົ້ນວ່າບໍ່ຕ່ຳກວ່າ 160 ບາດ. ບ່າວຕົ້ນເຊື່ອວ່າບໍ່ຕ່ຳກວ່າ 160 ບາດ ຫຼືວ່າ 200 ປະມານນີ້. ຄືເນາະ ອາຊີບພີ່ນ້ອງ ນອກເໜືອຈາກການທຳນາເນາະ ນອກເໜືອຈາກການທຳນາແລ້ວກໍຈະເປັນສິ່ງນີ້ເລີຍທີ່ ຄືມັນແຂງແຮງນະພີ່ນ້ອງ ຄືມັນແຂງແຮງ ເບິ່ງແດ່ນີ້ ເບິ່ງແດ່ ໝໍ້ຕັ້ງມັນກະທຸກຄົນ ຄືມັນແຂງແຮງອະ. ຄືອາຊີບຢູ່ໃນໝູ່ບ້ານນີ້ ອາຊີບແບບອາຊີບເສີມເພິ່ນແຫຼະ ຄືວ່າສານກະຕິບເຂົ້າຂາຍ. ສານກະຕິບເຂົ້າ ຖືວ່າຜູ້ຍິງນີ້ ຖ້າຫາກວ່າຄອບຄົວໄດ້ດູແລໄດ້ດີ ຫຼືວ່າຄອບຄົວທີ່ສູ້ຊົນນະ 7 ຂວບສາມາດທຳໄດ້ແລ້ວ. ນີ້ຫັ້ນນະ. ຕິບເຂົ້ານະ ຜູ້ຍິງນະ ແຕ່ວ່າຜູ້ຊາຍນີ້ກໍບໍ່ຄ່ອຍມີ ເພາະວ່າມັນກໍໄປເຮັດອາຊີບຫຼາຍຢ່າງເນາະ. ເນາະ ເປັນແໜ້ນດີອີ່ຫຼີທຸກຄົນ. ແຕ່ຖ້າຫາກວ່າຕົວນີ້ນີ້ ຖືວ່າມັນຄ່ອນຂ້າງທີ່ຈະລາຄາແພງເນາະ ລາຄາແພງແດ່ຈັກໜ້ອຍ ສຳລັບໃນໝູ່ບ້ານຫັ້ນນະ. ແຕ່ວ່າສຳລັບຄືເຮົາໄປຊື້ ຄືບ່າວຍອດຊື້ຢູ່ເມືອງໄທນະພີ່ນ້ອງ 200 ບາດນະ ມັນ ຖ້າບ່າວຕົ້ນໄປຊື້ ບ່າວຕົ້ນຊິໃຫ້ເລີຍ 100 ນີ້ນະ ບ່າວຕົ້ນໃຫ້ເລີຍ 100 ອີ່ຫຼີ ເພາະວ່າເພື່ອຊິໄດ້ນີ້ ມື້ໜຶ່ງໄດ້ບໍ່ອັນໜຶ່ງ? ຄືໃນນີ້ ຄືວິທີການທຳເພິ່ນຈະບໍ່ໄດ້ທຳແບບນັ້ນ. ຄືບາງທີເນາະ ເພິ່ນໄປຊື້ໄມ້ ໄມ້ກໍຕ້ອງໄດ້ຊື້ເດ້ ເປັນຕົ້ນເດ້. ເພາະວ່າເຮົາບໍ່ໄດ້ປູກເດ້ ປູກມັນກໍບໍ່ສາມາດທີ່ຈະຕອບໂຈດໄດ້ຫັ້ນນະ ກໍໄປຊື້ບ້ານອື່ນ ຜູ້ເຮັດ ບ່ອນເຮົາໄປຊື້ໜູພຸ້ນນະ ບ້ານປຸງ ແຖວບ້ານປຸງ ທີ່ແບບເພິ່ນປູກແຖວແຄມຂອງ ກໍຈະໄປຕັດ ບາງທີໄປຕັດ ບາງທີໄປຮັບເໝົາມາ 200,000 ໄປຊິ ເອົາກະໄດ້ຫຼາຍໆລຳເນາະ ກໍຈະເຮັດໃຫ້ໝົດກ່ອນເດ້. ແລ້ວກໍຈະມາຍ້ອມສີ ບາງຄົນກໍຍ້ອມເນາະ ຫຼືວ່າບໍ່ໄດ້ຍ້ອມກໍມາຈັກໆ ແລ້ວກໍ ບ່າວຕົ້ນຈະຮູ້ໄມ້ແທ້ ໄມ້ແບບໃດ? ໄມ້ ມັນເປັນປ່ອງຍາວໆ ແຕ່ຄືບ່າວຕົ້ນເວົ້າເນາະ ໄມ້ໄລ່ ໄມ້ຊອດ. ບ່າວຕົ້ນຄິດວ່າໄມ້ ໜໍ່ໄມ້ ໜໍ່ດິນຫະ ຄືບ້ານບ່າວຕົ້ນຫະ ໜໍ່ຂາວໆ ອະ. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນອີກນະກະ. ບາງທີນະບ່າວຕົ້ນ ຍາວປະມານ 80 ເຊັນນະ ແຕ່ນ້ອຍນະ ຂໍອະນຸຍາດນະ ນີ້ ໄມ້ບົງ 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 ພີ່ນ້ອງ ໄມ້ບົງ ໄມ້ບົງ ປະມານນີ້ ໄມ້ບົງ ບ່າວຕົ້ນຮູ້ຈັກແລ້ວ ໄມ້ບົງ ຄັນສານຕິບເຂົ້າມີແຕ່ໄມ້ບົງແຫຼະ. ໄມ້ແບບໃດໄມ້ບົງ? ໄມ້ບົງຄືໄມ້ແບບບໍ່ມີໜາມ ແຕ່ວ່າລຳນ້ອຍ ຍາວໆ. ປະມານໃດ ປະມານໃດ? ຍາວ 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 ທຸກຄົນ ຍາວ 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 ນີ້ ຍາວ ໄມ້ບົງ ລຳບໍ່ໃຫຍ່ ແຕ່ບໍ່ມີໜາມ. ບ້ານບ່າວຕົ້ນຄືກັນ ຄັນສານຕິບເຂົ້າຕ້ອງໄມ້ບົງ ຖ້າບໍ່ມີໄມ້ບົງຄືໄມ້ໄຜ່ບ້ານ ໄມ້ໄຜ່ບ້ານຄືລຳໃຫຍ່ໆ ແລ້ວກໍມີໜາມ ສອງຢ່າງນີ້. ອັນນີ້ ຄືບ້ານບ່າວຍອດນີ້ ສານຕິບເຂົ້ານີ້ ໄດ້ທຸກຊະນິດ ບໍ່ໄດ້ແຄ່ໄມ້ສັງໄພ. ກໍໄດ້ທຸກຊະນິດ ແຕ່ວ່າຄັນໃຫ້ດີກໍຄືໄມ້ບົງຫັ້ນລະ. ໄມ້ບົງ ມັນຊິໜຽວ ມັນຄ່ອນຂ້າງ ມັນຊິໜຽວ ຫາຍາກ. ຄືວ່າເຮັດຕອກໝາກກ້າກະໄມ້ບົງຫັ້ນລະ ດີທີ່ສຸດ ດີກວ່າໄມ້ໄຜ່ບ້ານ. ແຕ່ວ່າບໍ່ໄດ້ກໍເອົາໄມ້ໄຜ່ບ້ານກໍໄດ້. ຖືວ່າເປັນໃດພາບບັນຍາກາດມັນ ຖືວ່າ ພາບບັນຍາກາດກໍເລີ່ມໜາວແລ້ວເດ້ພີ່ນ້ອງເອີຍ ເລີ່ມໜາວແລ້ວ ເລີ່ມໜາວແລ້ວ. ຄືວ່າເຮົາມາຢູ່ບ້ານເນາະ ເຮົາມາລາວເຮົາຫັ້ນນະ ເຮົາມັກແບບວ່າສະຫງົບທີ່ສຸດ ສະຫງົບ ສະຫງົບ. ເປັນໃດ ຢາກໃຫ້ບ່າວຕົ້ນຍ່າງພາຍ່າງເບິ່ງວ່າ ເປັນໃດຄວາມຮູ້ສຶກທີ່ແບບວ່າ ເຄີຍແບບວ່າໄປເຫັນບໍ່ ແບບວ່າທົ່ງນາ ແບບວ່າ ບ່າວຕົ້ນຈະເຫັນບໍ່ ເປັນເອກະລັກທີ່ໜ້າບ້ານບ່າວຍອດນະ ຈະມີຖຽງນານະ ກະຕັອບນະ ສັງເກດບໍ່? ຄືນີ້ກະເປັນຂອງຍາດໆກັນເນາະ ຄືແບ່ງກັນ ແຕ່ວ່າແບ່ງກັນແລ້ວຈະບໍ່ໄດ້ມາຢູ່ຮ່ວມກັນເດ້ ກໍຈະ ຂອງໃຜຂອງມັນ ຂອງໃຜຂອງມັນ ເນາະ. ຢູ່ໃຜຢູ່ມັນ. ບັດຍາມກ່ຽວເຂົ້າກ່ຽວຫຍັງເພິ່ນນອນບໍ່? ຍາມກ່ຽວເຂົ້າ ນອນ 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 ກ່ຽວເຂົ້ານອນທຸກຖຽງບໍ່? ນອນ ແຕ່ມີບ້ານບ່າວຍອດ ເພາະວ່າພໍ່ບ່າວຍອດຢູ່ກັບແມ່ກັບນ້ອງ ກໍເລີຍບໍ່ໄດ້ນອນ ເພາະວ່າບໍ່ໄດ້ມີໃຜ. ເມື່ອກ່ອນນີ້ເຫັນບໍ່ ຫ້ອງນີ້ກໍຄືຈະເປັນນ້ອງເຂີຍກັບນ້ອງສາວ ທີ່ເພິ່ນຢູ່ເນາະ. ກໍເລີຍເຮັດຫ້ອງໄວ້ໃຫ້ເພິ່ນ ແລ້ວກໍຂຸດນ້ຳໃຫ້ເພິ່ນ ແຕ່ວ່າຕອນນີ້ເພິ່ນກໍໄປທຳງານໃນປະເທດໄທ. ເນາະ ແຕ່ວ່າຍາມກ່ຽວເຂົ້ານີ້ເພິ່ນ ຖຽງອື່ນກໍນອນເນາະ ຖຽງອື່ນນອນເນາະ. ຖຽງອື່ນກໍຄືຈັ່ງນີ້ນອນຫຼັງນີ້ ຄືຫຼັງນັ້ນເພິ່ນກໍບໍ່ໄດ້ນອນ ຄືບາງຫຼັງເນາະ ຫຼືວ່າບາງຖຽງເພິ່ນກໍບໍ່ໄດ້ຢູ່ຫຼາຍມື້ນະ ເພາະວ່າເພິ່ນກໍຈະຈ້າງເນາະ ຈ້າງ. ແຕ່ບາງຄົນຄືເພິ່ນງົບນ້ອຍ ເພິ່ນກໍຈະໄດ້ນອນ ຄືບ້ານບ່າວຍອດນະ ຜູ້ໃດທີ່ປະຢັດ ແລະ ຜູ້ໃດທີ່ມັກໃນການທຳນາ ຄືຜູ້ໃດງົບນ້ອຍວ່າຊັ້ນຊະ ກໍຈະນອນນາ ຊິມ່ວນເນາະ ມ່ວນ. ຜູ້ໃດງົບຫຼາຍ ກໍຈະບໍ່ໄດ້ນອນ ຄືເພິ່ນຈະທຳແບບວ່າຈ້າງອະ 2-3 ວັນເສັດແບບນີ້ນະ. ຄືວ່າບໍ່ແມ່ນວ່າງົບນ້ອຍງົບຫຼາຍດອກ ມັນ ບ່າວຕົ້ນຄິດວ່າແລ້ວແຕ່ຄົນເນາະ ແລ້ວແຕ່ຄົນ ບາງຄົນກໍມັກແບບທຳມະຊາດ ມັກແບບເຮັດເອງ ມັກແບບບໍ່ຢາກເສຍເງິນ ມັກແບບບໍ່ຢາກຈ້າງຄົນອື່ນ ນັ້ນແຫຼະ ແບບ ແຕ່ມີເງິນຢູ່ກໍກ່ຽວເອງຫັ້ນນະ ແບບວ່າ ນັ້ນແຫຼະ ແບບວ່າບາງຄົນກໍມັກໃຊ້ງົບນ້ອຍ ຫຼືວ່າອັນນັ້ນຫັ້ນນະ ແບບວ່າປະຢັດໄປໃນໂຕ ແລ້ວກໍຄືບາງຄົນເພິ່ນກໍມອງໃນຈຸດນີ້ວ່າ ແບບວ່າແນວໃດເຮົາກໍອາຊີບເຮົາທຳນາຢູ່ແລ້ວ. ແມ່ນ ສົມມຸດວ່າ ເອົ້າ ສົມມຸດບ່າວຕົ້ນມາເຮັດນີ້ ບ່າວຕົ້ນກໍຊິບໍ່ຈ້າງເດ້ທຸກຄົນ. ບ່າວຕົ້ນມັກທີ່ສຸດຄືກ່ຽວເຂົ້າ ບ່າວຕົ້ນຊິຕື່ນແຕ່ຕີ 3 ຕີ 4 ພຸ້ນ ເວລາແບບເດືອນຫງາຍເນາະ ເດືອນແຈ້ງໆເນາະ ເຮົາກ່ຽວເຂົ້າມັນມ່ວນທຸກຄົນ ມັນມ່ວນ ເພາະວ່າເວລາກ່ຽວເຂົ້ານີ້ຄືຝົນບໍ່ຕົກ ແລ້ວມັນມ່ວນ ດິນກໍແຫ້ງທຸກຄົນ ມັກບັນຍາກາດແບບນັ້ນທຸກຄົນເນາະ. ທາງພຸ້ນກໍເປັນພູເຂົາເນາະ ບ່າວຍອດເນາະ. ແມ່ນ ພູເຂົາ ພີ່ນ້ອງຊິເຫັນບໍ່ພູເຂົາ? ນັ້ນກໍພູເຂົາ ພູເຂົາ ພູເຂົາ ຢູ່ທາງນາແຊງຂອງແມ່ເຖົ້າບ່າວຕົ້ນ. ອັນນັ້ນນາແຊງພຸ້ນບໍ່? ແມ່ນບໍ່ນາແຊງທາງນັ້ນ? ອັນນັ້ນມັນກໍເລີຍໄປ ເລີຍໄປແລ້ວ ໄອ້ນັ້ນນະ ໄອ້ທີ່ເຈົ້າໄປຫັ້ນເດ້ ພູໜ່ວຍນີ້ນະ. ທົ່ງໃຫຍ່ຫັ້ນເດ້. ອັນນີ້ພູທົ່ງໃຫຍ່ນັ້ນນະ ນີ້ນະ. ແມ່ນໆໆ ສະແດງວ່າບ່າວຕົ້ນນີ້ລົງທີບໄດ້ເດ້ນີ້ ບ່າວຕົ້ນກໍຄິດວ່າຢູ່ພຸ້ນເດ້ ນາແຊງແມ່ເຖົ້າບ່າວຕົ້ນນະ. ບໍ່ ຢູ່ພຸ້ນ. ບ່າວຕົ້ນລົງກ້ຳແລ້ວພີ່ນ້ອງ ລົງກ້ຳແລ້ວ. ໃສນາບ້ານແມ່ເຖົ້າບ່າວຕົ້ນບັດນີ້? ຢູ່ພີ້ນະ ແລ້ວກໍຢູ່ເຊິງໄປນີ້. ຄືບ່າວຕົ້ນຖ້າວ່າຈະໄປເນາະ ຖ້າໃຫ້ເຮົາຍ່າງຕົງນີ້ເລີຍ ກໍຈະເຈີໂຮງຮຽນເລີຍ ໄປຕາມທາງ. ຍ່າງໄປນີ້ກໍເຈີໂຮງຮຽນເລີຍ. ແມ່ນໆໆ ໂອ້ ທຸກຄົນ ຖືບັນຍາກາດເນາະ ຖ້າບໍ່ມີໝອກ ບໍ່ມີຄວັນນີ້ກໍຊິແນມເຫັນແບບວ່າພູເຂົາງາມເລີຍທຸກຄົນເນາະ. ໄໝ້ແລ້ວບໍ່? ພູເຂົາ ຍັງບໍ່ໄໝ້ດອກທຸກຄົນເນາະ ຍັງບໍ່ໄໝ້ເນາະ. ໄປ ຕາມໄປເບິ່ງ ຕາມໄປເບິ່ງ. ຍັງບໍ່ໄໝ້ດອກ ຍັງບໍ່ໄໝ້ດອກ ໃຈເຢັນ ບ່າວຕົ້ນເຮັດໃຫ້ກິນແຊບໆມື້ນີ້ເນາະ. ບ່າວຕົ້ນເຮັດໃຫ້ກິນແຊບໆມື້ນີ້ທຸກຄົນ. ອາຫານມາແຕ່ຢ່າງດຽວ. ຕົ້ນເຮັດໃຫ້ກິນແຊບໆມື້ນີ້ພີ່ນ້ອງເອີຍ. ນີ້ຄືພາບບັນຍາກາດພີ່ນ້ອງ ນີ້ຄືທຳເອງນະພີ່ນ້ອງນະ ທຳເອງ ແຕ່ວ່າຄືເຮົາກໍໄດ້ສຳແຫຼະມາແຕ່ບ້ານແລ້ວ ເພາະວ່ານ້ຳໃນເຮົາກໍບໍ່ໄດ້ອັດເອົາອຸປະກອນມາເພື່ອຊິຕັກນ້ຳຢູ່ນີ້ນະ. ນີ້ພີ່ນ້ອງເອີຍ ໂອ້ຍ ພາບບັນຍາກາດ ຖ້າຫາກວ່າຄືເຮົາໄປຢູ່ກຸງເທບ ຫຼາຍຄົນກໍແບບວ່າ ຄືບໍ່ມາຢູ່ແບບນີ້ ຄືບໍ່ມາໃຊ້ຊີວິດແບບນີ້ ແນ່ນອນວ່າມັນເປັນແນວໃດ ບ່າວຕົ້ນ ຢາກໃຫ້ບ່າວຕົ້ນອະທິບາຍ. ຄົນເຮົາຫັ້ນນະ ມື້ໜຶ່ງກໍຕ້ອງມາແບບນີ້ຢູ່ແລ້ວ ຄົນເຮົາຕ້ອງມາແບບນີ້ຢູ່ແລ້ວ. ບາງຄົນເນາະ ພີ່ນ້ອງໄທຢູ່ທາງພາກອີສານ ຕອນເພິ່ນແຂງແຮງ ເພິ່ນກໍຊິໄປຫາເງິນຫາທອງຢູ່ກຸງເທບ ພໍຮອດອາຍຸປະມານ 60 ເພິ່ນກໍຊິມາໃຊ້ຊີວິດແບບທຳກະເສດ ຢູ່ໄຮ່ຢູ່ນາ ລ້ຽງເປັດ ລ້ຽງໄກ່ ລ້ຽງໝູ ລ້ຽງຫຍັງ ລ້ຽງປາ ລ້ຽງຫຍັງເນາະ ທຳເສດຖະກິດພໍພຽງ. ເຮົາກໍຄືກັນທຸກຄົນ ຕອນເຮົາແບບວ່າ ເຮົາມີແຮງ ເຮົາມີກຳລັງນີ້ ເຮົາໄປຫາເງິນທຶນກ່ອນ. ແມ່ນ. ຫາໄປຫາທຶນສຳລອງກ່ອນ. ບັດມື້ໜຶ່ງເນາະ ບ່າວຕົ້ນອາຍຸ 55 ຫຼືວ່າ 60 ບ່າວຕົ້ນກໍກັບມາບ້ານບ່າວຕົ້ນຄືເກົ່າ ມາເຮັດໄຮ່ເຮັດນາ ລ້ຽງງົວລ້ຽງຄວາຍຄືເກົ່າທຸກຄົນ ເພາະວ່າເຫື່ອແຮງເຮົາມັນໝົດແລ້ວ. ຄືແບບວ່າບ່າວຕົ້ນນີ້ນະ ຍັງໄປໄດ້ສະບາຍຢູ່ ແບບວ່າຍັງຫາເງິນ ເພາະວ່າຄືຈັ່ງມື້ນີ້ນະພີ່ນ້ອງ ບ່າວຍອດກໍໄດ້ມີໂອກາດຂຶ້ນມາເຮືອນແມ່ບ່າວຍອດເນາະ ເພິ່ນວ່າບ່າວຍອດກັບບ່າວຕົ້ນນະລຸ້ນດຽວກັນພີ່ນ້ອງ. ບ່າວຍອດກໍບອກໄປເລີຍວ່າຄົນລະລຸ້ນເລີຍເນາະ ແຕ່ວ່າບ່າວຕົ້ນຫ່າງກັບບ່າວຍອດນະ. ບ່າວຕົ້ນອາຍຸເທົ່າໃດແລ້ວຕອນນີ້? 42 ເດືອນພຶດສະພາ ວັນທີ 8 ພຶດສະພາ 42. ບ່າວຕົ້ນເນາະ ອາຍຸຫ່າງກັບບ່າວຍອດນະ 14 ປີ 13 14 ປີ ຖືວ່າຫ່າງພໍສົມຄວນ ແຕ່ວ່າບ່າວຍອດນະເຖົ້າກວ່າແລ້ວເນາະ ເພາະວ່າການໃຊ້ຊີວິດເນາະ ຫຼືວ່າແບບວ່າ ຄືເວົ້າວ່າລະ ເຮົາໄປຢູ່ພຸ້ນເນາະ ມັນກໍສະດວກສະບາຍກວ່າ. ຄືບ່າວຍອດກໍໄດ້ໄປຕອນແຕ່ງງານແລ້ວເນາະ ບ່າວຕົ້ນໄດ້ໄປແຕ່ໄວລຸ້ນເລີຍເນາະ ບ່າວຕົ້ນ ໄປແຕ່ໄວລຸ້ນ. ໄປແຕ່ໄວລຸ້ນເລີຍ ມັນກໍເລີຍແບບວ່າການໃຊ້ຊີວິດຄ່ອນຂ້າງທີ່ແຕກຕ່າງກັນພີ່ນ້ອງ. ຖາມວ່າຢູ່ພຸ້ນກັບຢູ່ພີ້ເປັນຈັ່ງໃດເນາະ? ຢູ່ພີ້ລຳບາກກວ່າພີ່ນ້ອງ ລຳບາກກວ່າ ເພາະວ່າການຢູ່ການກິນເຮົາເນາະ ການຢູ່ ເລືອກກິນບໍ່ໄດ້ນະ. ການຢູ່ການກິນມັນກະ ມັນເລືອກກິນບໍ່ໄດ້ທຸກຄົນ ມັນເລືອກກິນບໍ່ໄດ້ ຄືວ່າ ໜຶ່ງກັບການໃຊ້ຊີວິດ ກໍຄືຮູ້ຫັ້ນແຫຼະ ບ້ານເຮົາມັນກະຝຸ່ນດິນແດງ ມັນກະ ມັນຝືດນະ ເວົ້າງ່າຍຊະ ມັນຝືດ ມັນບໍ່ຜ່ານສະຫຼຸຍຄືຢູ່ພຸ້ນ. ໃນໂທລະສັບເນາະ ຫຼືວ່າໃນມືຖືເຮົາ ໃນມືຖືກໍຍັງບອກວ່າ ສະພາບອາກາດເມືອງທ່າແຂກວັນນີ້ໄມ່ດີຕໍ່ສຸຂະພາບ. ກູເກີນບອກ ກູເກີນໄທບໍ ເພາະວ່າບ່າວຕົ້ນໃຊ້ຊິມ ໃຊ້ເນັດໄທຢູ່ເດ້ທຸກຄົນ. ນີ້ຄືຢູ່ຖຽງນາແຫ່ງນີ້ນະທຸກຄົນ ຍັງໃຊ້ເນັດໄທໄດ້ຢູ່ຕົວນີ້ເນາະ. ບ່າວຕົ້ນກໍເລີຍແບບວ່າບໍ່ໄດ້ປ່ຽນຊິມເລີຍ ແຕ່ຂຶ້ນ 4G ແຕ່ວ່າເບິ່ງໄດ້ສະດວກສະບາຍທຸກຄົນ. ຖຽງນາ ຂະໜາດຖຽງນາບ່າວຍອດນະພີ່ນ້ອງ ບ່າວຍອດຈະເວົ້າເນາະ ບໍ່ໄດ້ເວີນະພີ່ນ້ອງ. ຖຽງນາບ່າວຍອດນະ ຖ້າເວົ້າອີກປະເພດໜຶ່ງກໍຄື ຂະໜາດຖຽງນາຍັງຊອບສິນຄ້າໄທເນາະ ບ່າວຕົ້ນ ແມ່ນບໍ່? ແມ່ນໆໆໆ ຍັງມີສັນຍານນະພີ່ນ້ອງເນາະ ຢູ່ຖຽງນາຍັງມີສັນຍານເນາະ. ອັນນີ້ບ່າວຍອດກໍຈະຕັ້ງເປັນຫົວຂໍ້ໃຫ້ ແບບວ່າ ຄືແບບຄວາມພູມໃຈອະພີ່ນ້ອງ ຂະໜາດຢູ່ຖຽງນາເນາະ ຫຼືວ່າບ່າວຍອດມາໄທ ມາລາວນະ 10 ກວ່າວັນ ກໍຍັງໃຊ້ເນັດໄທ ເຕີມເງິນໄທພີ່ນ້ອງ. ນີ້ແຫຼະຄືແບບວ່າເຮັດໃຫ້ເຫັນວ່າ ບໍ່ວ່າຈະໄປໃສຢູ່ໃສພີ່ນ້ອງ ສິນຄ້າໄທ ຂອງໄທ ຍັງຄຽງຄູ່ກັບຄົນລາວເນາະ. ຄືວ່າເນັດໄທນີ້ກໍຊັດເຈນເນາະທຸກຄົນ ເຄືອຂ່າຍໄທຄືຊັດເຈນ ຄັນວ່າໝົດກໍຄືໝົດ. ແຕ່ວ່າຄືວ່າເນັດ ຄືວ່າຊິມໄທ ຊິມລາວເນາະ ເນັດລາວກໍບໍ່ຮູ້ວ່າໝົດອີ່ຫຍັງ ຈັກແມ່ນອີ່ຫຍັງໝູນຕິວໆຢູ່ນະ ເຮົາແບບບໍ່ຊັດເຈນ ແບບຂໍ້ຄວາມມັນກໍບໍ່ໄດ້ມາຫັ້ນນະ ເວົ້າງ່າຍໆຊະ. ຄືເນັດໄທກໍເພິ່ນຊິບອກວ່າວັນນີ້ໝົດ ໝົດໂປຣໝົດຫຍັງຫັ້ນນະ ເພິ່ນຊິຊັດເຈນ. ບ່າວຕົ້ນມັກໝ່ອງນີ້ແຫຼະທຸກຄົນ. ຄັນວ່າໃຊ້ຊິມລາວ ຄັນວ່າໝົດກໍສົ່ງ SMS ມາບອກກໍໄດ້ເນາະ ອັນນີ້ມັນໝູນຕິວໆ ຈັກແມ່ນອີ່ຫຍັງອີ່ຫຍາ ກໍເລີຍແບບວ່າ ມື້ນີ້ກໍ ຢາກໃຫ້ເຮົາເຮັດຄລິບຮ່ວມກັນ ມື້ນີ້ຄືຢາກໃຫ້ທາງອ້າຍຕົ້ນເນາະ ຂອບຄຸນທາງຜູ້ທີ່ສະໜັບສະໜູນ ຍັງບໍ່ລືມນະ. ຖ້າບ່າວຍອດໄປ ບ່າວຍອດຈະຂໍໄຫວ້ ແລະ ກອດບ່າວໂບສັກໜ້ອຍເນາະພີ່ນ້ອງເນາະ ເພື່ອແບບວ່າຄວາມດີໃຈນະ ທີ່ແບບວ່າບ່າວໂບໄດ້ສະໜັບສະໜູນ ແລ້ວກໍບ່າວແຈັບເນາະ ທີ່ແບບວ່າ ຫຼັກໆກໍຄືບ່າວໂບເລີຍທີ່ສະໜັບສະໜູນເນາະ ສະໜັບສະໜູນບ່າວຍອດກັບບ່າວຕົ້ນໄດ້ທຳກິດຈະກຳແບບນີ້. ຢາກໃຫ້ບ່າວຕົ້ນແບບວ່າອວຍພອນໃຫ້ທາງຜູ້ທີ່ສະໜັບສະໜູນທຸກຄົນວ່າຊັ້ນ ເນາະ. ສຳລັບແບບວ່າກິດຈະກຳແບ່ງປັນຄວາມສຸກອີ່ມທ້ອງໃຫ້ນ້ອງໆ ມື້ວານນີ້ ບ່າວຕົ້ນກໍຢາກຂອບມົກຂອບໃຈເພື່ອນໆເນາະ ທີ່ເຮົາເດີນທາງຮ່ວມກັນ ບໍ່ວ່າແຕ່ບ່າວໂບເນາະ ຄືສະປອນເຊີໃຫຍ່ຂອງເຮົາ ແລ້ວກໍບ່າວແຈັບ ບ່າວເຕີຍພົນ ແລ້ວກໍນ້ອງຍຸສາວລາວໃຕ້ ແລ້ວກໍບ່າວສົມໝາຍ ບ່າວຍອດ ບ່າວຕົ້ນເນາະ. ຖ້າວ່າບໍ່ມີປະເທດໄທ ຖ້າວ່າເຮົາບໍ່ໄປໃຊ້ຊີວິດໃນປະເທດໄທ ເຮົາກໍອາດຊິບໍ່ຮູ້ຈັກກັນ ເພາະວ່າເຮົາກໍຕ່າງບ້ານ ຕ່າງເມືອງ ຕ່າງແຂວງ. ບ່າວໂບກັບບ່າວຕົ້ນກໍຮູ້ຈັກກັນຢູ່ໃນກຸງເທບມະຫານະຄອນ. ບ່າວຕົ້ນກັບບ່າວແຈັບກໍຮູ້ຈັກກັນຢູ່ໃນກຸງເທບມະຫານະຄອນ. ບ່າວຕົ້ນກັບບ່າວຍອດກໍຮູ້ຈັກກັນໃນກຸງເທບມະຫານະຄອນ. ເພາະສະນັ້ນແລ້ວເນາະທຸກຄົນ ບໍ່ວ່າກິດຈະກຳອີ່ຫຍັງທີ່ພວກເຮົາລວມຕົວກັນ ກະໝູ່ເພື່ອນກັນ ເຮົາກໍຂອບໃຈຢູ່ແລ້ວ ແຕ່ບ່າວຕົ້ນຊິຍົກເຄຣດິດໃຫ້ປະເທດໄທເນາະ ຍົກເຄຣດິດໃຫ້ປະເທດໄທ ເພາະວ່າເງິນທີ່ຊ່ອຍເຫຼືອ ກໍຄືເງິນເຮົາໄປຫາຢູ່ໃນປະເທດໄທ. ຖ້າວ່າບ່າວຕົ້ນບໍ່ໄປປະເທດໄທ ບ່າວໂບບໍ່ໄປປະເທດໄທ ບ່າວແຈັບບໍ່ໄປປະເທດໄທ ອາດຊິບໍ່ມີແບບວ່າກິດຈະກຳແບ່ງປັນສຸກໃຫ້ນ້ອງໆ ເໝືອນມື້ວານນີ້ກໍໄດ້ ເພາະວ່າບໍ່ຮູ້ວ່າຊິຫາເງິນຈັ່ງໃດທຸກຄົນເນາະ. ພວກເຮົາກໍບໍ່ໄດ້ລວຍ ກໍຍັງຂາດໆເຂີນໆຢູ່ ແຕ່ວ່າເຮົາຢາກແບ່ງປັນຄົນທີ່ແບບວ່າ ນ້ອງໆເນາະ ອະນາຄົດຂອງຊາດ ເວົ້າງ່າຍຊະ ເດັກນ້ອຍໃນມື້ນີ້ຄືຜູ້ໃຫຍ່ໃນວັນໜ້າ. ມື້ໜ້າບ່າວຕົ້ນບໍ່ຮູ້ວ່າເດັກນ້ອຍທີ່ບ່າວຕົ້ນໄປສ້າງກິດຈະກຳມື້ວານນີ້ ຊິເປັນນາຍົກລັດຖະມົນຕີບໍ່ ຊິເປັນລັດຖະມົນຕີກະຊວງການຕ່າງປະເທດບໍ່ ຊິນຳພາແບບວ່າຄວາມຈະເລີນມາສູ່ປະເທດເຮົາບໍ່ ບ່າວຕົ້ນກໍບໍ່ຮູ້ເນາະ. ອັນນີ້ກໍຄືວ່າເຮັດໄປແລ້ວ ເຫັນນ້ອງໆອີ່ມ ເຫັນນ້ອງໆຍິ້ມ ເຫັນນ້ອງໆມີຄວາມສຸກ ພວກເຮົາທີ່ຫຼາຍໆຄົນທີ່ເຮັດ ເຮົາກໍມີຄວາມສຸກເນາະ. ເອົາ ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຢາກຂອບອົກຂອບໃຈເພື່ອນໆທຸກໆຄົນ ແລະກໍຂອບອົກຂອບໃຈ FC ທຸກໆຄົນເນາະ ທີ່ຄອຍຊັບພອດພວກເຮົາເນາະ ທີ່ຄອຍເບິ່ງ ເຖິງວ່າພວກທ່ານບໍ່ໄດ້ສົ່ງເງິນມາຊ່ອຍພວກຜົມໂດຍຕົງ ແຕ່ ກໍເປັນກຳລັງໃຈ ພວກທ່ານສົ່ງເງິນມາຊ່ອຍພວກເຮົາທາງອ້ອມ ຄືເບິ່ງຄລິບຂອງພວກເຮົານັ້ນເອງເນາະທຸກຄົນເນາະ. ສຳລັບຄລິບນີ້ເນາະ ຂອບຄຸນທາງອ້າຍຊາຍເນາະ ເນາະ. ສຳລັບຄລິບນີ້ ບ່າວຍອດກໍຊິຂໍລາພີ່ລານ້ອງໄປ ຊິຂໍກ່າວຄຳວ່າສະບາຍດີ.